ກໍຢ່າ. ນັ້ນວ່າຢ່າຄັກ. ຊ່ວງນັ້ນມັນໄປກິນເບຍນຳເຂົາ ເພາະວ່າດອງເອື້ອຍນ້ອງໂຕເອງ. ມັນລະລຶ້ງໄດ້ບໍ່? ກິນມັນດອງມັນຕິດຕໍ່ກັນໄປເລີຍ ສອງສາມງານ. ມັນແບບວ່າຄັນເຫຼົ້າເຂົ້າປາກແລ້ວມັນສະຕິລືມນະເນາະ ຮ້າຍພານໄປເບິດ. ຫົວລາວກໍໄດ້. ໂອ້ ສອງສາມຄືນບໍ່ໄດ້ນອນ. ພັງຊິຖາມນີ້ນ້ອງອໍນິວ ຢາກໄດ້ບໍ່ລົດຕີນດຽວ? ຕີນດຽວ ເຄີຍເຫັນຢູ່. ຂ້ອຍຊື້ເຂົ້າມາໃຫ້ ຢາກໄດ້ບໍ່? ຮະ? ລົດຕີນດຽວ ບໍ່ຈັກຊ້ຳລົດຕີນດຽວ. ມາສະເພາະຂ້ອຍ. ໂດຍພີ່ນ້ອງເນາະ ເປີດພາບຂຶ້ນກໍໄດ້ ມາເຮືອນນ້ອງໝາຍມື້ນີ້ ປາດເຕີ ເຂົ້າມາມື້ນີ້ກໍຄືເຫັນຕຽມຈັດງານອີ່ຫຍັງອຶກກະທຶກນຶກນອງ ພີ່ນ້ອງເອີຍ ຂົ້ວໝາກເຜັດ ເຂົ້າຂົ້ວ ຕ່າງໆນານາ ພີ່ນ້ອງເອີຍ ມາກໍມາເຫັນລົດບ່າວຈິດເພິ່ນນີ້ເດ້ ລົດບ່າວວຽງພ້ອມ ພີ່ນ້ອງເອີຍ. ເອົ້າ ຕົກໃຈເບິດວ່າບໍ່ມີຄົນນະ. ສະບາຍດີເດີ. ສະບາຍດີ. ໂອ້ ນັ່ງຢູ່ລົດ. ຕົກໃຈ ໄວຍ່າງມາເບິ່ງປ້າຍລົດຊິດອກ ວ່າບໍ່ມີຄົນ. ມື້ນັ້ນນະ ຂ້ອຍເສຍດາຍຈ້ອຍ. ຖືກເລກບໍ່ມື້ນະ? ຖືກໜ້ອຍ. ຖືກໜ້ອຍ. ຖືກແຕ່ 5,000 ກີບ. ຖືກ 5,000 ກີບ. ແມ່ນ. ໂອ້ຍ ລຸແລ້ວເນາະ. ແມ່ນ. ມານີ້ໄດ້ຖືກບໍ່ມານີ້? ນີ້ຊິອອກບັດ ຕົວນີ້ໄດ໋. ແມ່ນ. ຕົວໃດນີ້? ປ້າຍໃໝ່ເລີຍນີ້. ປ້າຍໃໝ່ບໍ່ນີ້? ແມ່ນ. ຕົວໜ້າຫຼືຕົວຫຼັງຊິອອກນີ້? ໝົດສີ່ຫັ້ນແຫຼະ. ໝົດສີ່ເລີຍ. ແມ່ນ ມັນຍັງອອກໝົດສີ່ຢູ່. ມື້ນັ້ນອອກມາທາງໜ້າຂ້າງແນ່ເນາະ 75 ກໍທາງໜ້າໄດ໋ຫະ. ເສຍດາຍຈິດຈ້ອຍ. ເຈົ້າໄປຊື້ຢູ່ບໍ່? ຂ້ອຍບໍ່ໄດ້ຊື້ມື້ນັ້ນນະ. ແມ່ນ. ຂ້ອຍເສຍດາຍຢູ່ ຂ້ອຍກໍໄດ້. ແຕ່ວ່າເຈົ້າຂອງທີ່ວ່າເພິ່ນຊົນນະ ເພິ່ນຖືກ 17 ລ້ານພຸ້ນ. ເພິ່ນໄດ້ 17 ລ້ານ. ປ້າຍລົດ. ສ່ວນຂ້ອຍ ເພິ່ນຖືກໄດ້ ຜູ້ລະແສນໂລດເພິ່ນເອົາ. ເຮັງເນາະ ລົດໃຫ້ເຈົ້າ. 200,000 ເພິ່ນຖືກ. ແລ້ວໄມເພິ່ນເທົ່າໃດກໍເສຍ ເພິ່ນເສຍໃຫ້? ເພິ່ນເສຍເອົາໃຫ້ບໍ່? ເພິ່ນເສຍແຕ່ຄ່າສ້ອມລົດຊື່ໆ. ເທົ່າໃດລະບາດນະ? 28,000. ເພິ່ນເສຍໃຫ້ 28,000. ແມ່ນ. ແຕ່ກໍບໍ່ໄດ້ເອົາອີ່ຫຍັງ ແບບຄ່າຂອງຄ່າຂວັນກໍມີແຕ່ເຮັດເອງ ບໍ່ໄດ້ເອົານຳເພິ່ນ. ເອົາຕ່າງຄົນຕ່າງແບບງ່າຍໆຊະ. ໂດຍ ໂດຍ ເວົ້າກັນງ່າຍໆຊະເນາະ ໃຜກໍ ງ່າຍໆ ເພາະວ່າຮອດຕຳຫຼວດກໍອີກ ໂອ້ຍ ຫຼາຍເດ້ເນາະ. ແຕ່ວ່າເລື່ອງລາວກໍບໍ່ໄດ້ຮອດຕຳຫຼວດເນາະ. ແມ່ນ ບໍ່ໄດ້ຮອດ. ເອົາ ຂ້ອຍຂໍເຮັງນຳແດ່ເດີ ຊັ້ນມື້ນີ້ ມື້ນີ້ເນາະ. ຈັດເລີຍ. ຂ້ອຍຈັດ 90 ເດີ ຂ້ອຍຊິເອົາຕົວໜ້າຂ້ອຍນະ. ຖືກກໍແບ່ງມາທາງນີ້ເດີ. ຄັນຖືກຊິຜູກແຂນຢູ່ ຜູກແຂນລົດ. ລົດໄທເຈົ້ານີ້ຍອມຮັບວ່າມັນເຮັງອີ່ຫຼີເດ້ນີ້ ມັນອອກເນາະ. ໂອ້ ເບິດສີ່ໂຕເລີຍ. ຂ້າງໃດກໍປ່ຽນ ຂ້າງໃດກໍ ຂ້າງນີ້ບໍ່? ຂ້າງພຸ້ນເນາະ. ຂ້າງພຸ້ນເນາະ. ນີ້ລະລົດສາວມີນາ ພີ່ນ້ອງເອີຍ ກັບບ່າວຈິດເພິ່ນ ເພິ່ນບອກໃຫ້ຈັດອີກ ມື້ນີ້ກໍມື້ເລກອອກອີກ ເລກລາວ ພີ່ນ້ອງຈັດເດີ FC ເບິດທຸກຄົນ ໃຜເບິ່ງກໍໄດ້ 9052 ພີ່ນ້ອງເອີຍ. ນີ້ເດ້ ປ້າຍເພິ່ນປ່ຽນສະຫວັນນະເຂດແລ້ວບັດນີ້. ໂອ້ ຄັກໆ ເຮົາຕ້ອງຈັດແລ້ວລະພີ່ນ້ອງເອີຍ. ໃສ່ຫຼັກສອງບໍ່? ຈັບຫຼັກສອງບໍ່ເຮົາ? ໄປຫານ້ອງໝາຍກັນເລີຍ. ຂ້ອຍລະວ່າບໍ່ມີຄົນ ຕື່ນເບິດກີ້ນີ້ມາສ່ອງ. ໜ້າຕາເພິ່ນ ນະ ເພິ່ນໄປຖ່າຍຄລິບເພິ່ນພຸ້ນບໍ່? ໂອ້ ໂດຍ ໂດຍ ເອົາ ແນວນັ້ນຂອບໃຈເດີ. ໂດຍ. ວ່າບໍ່ມີຄົນ ໄປເບິ່ງປ້າຍແລ້ວຕົກໃຈພີ່ນ້ອງເອີຍ. ມາ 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 ມາຖາມເບິ່ງທາງນີ້ເລີຍ. ແຕ່ເຮັດຫຍັງກັນຫຼາຍຄົນແທ້ຢູ່ນີ້. ສະບາຍດີເດີເບິດທຸກຄົນ. ໂອ້ຍ ສະບາຍດີ. ໂທ້ ແນວເຈົ້າໂດນໆມາເທື່ອໜຶ່ງຈົນບໍ່ຈັກຫຍັງນຳໝູ່. ຮະ? ເອີ. ບໍ່ໄດ້ຮູ້ເລື່ອງລາວໄດ໋ນີ້ ເຮັດຫຍັງອຶກກະທຶກນ້ອງນີ້. ເອົາ ທັກທາຍນ້ອງໝາຍກ່ອນ ຜູ້ຊາຍເພິ່ນເຮັດຫຍັງອັນນີ້ ເບິ່ງ ນ້ອງນ້ຳບໍ່? ສີມືນ້ອງນ້ຳບໍ່ນີ້ຮະ? ໂອ້ ນ້ອງນ້ຳ ເຈົ້າເຮັດຫຍັງອັນນີ້? ເລົ່າໃຫ້ຂ້ອຍຟັງໜ່ອຍກວ່າ. ຂົ້ວໝາກເຜັດ. ຂົ້ວໝາກເຜັດ. ໂດຍ. ຂົ້ວໝາກເຜັດ ຕຽມເຮັດຫຍັງອັນນີ້? ເຮັດບຸນ ເຮັດບຸນແຈກ. ໂອ້ ມາຫຼິ້ນນຳໝູ່ແດ່ ເຫັນວ່າໃດກໍບໍ່ຢາກມາໃກ້ກັນຈັ່ງນີ້. ກໍມາຢູ່ ຂ້ອຍກໍໄດ້ ມັນຫາກຍັງບໍ່ຄ່ອຍຫັນນີ້ເດ້ ຫັນຂ້ອຍກໍມາເລີຍນີ້. ຫັນບໍ່? ໂດຍ. ກີ້ຍັງເຫງົາຢູ່ເນາະ. ໂອ້ ໂອ້ ກໍຄືໃກ້ແລ້ວເນາະ ຟັງເວົ້ານີ້ ຈັ່ງຕຽມນີ້. ໂດຍ. ມື້ໃດນະນ້ອງໝາຍ? ຄ່ຳໜຶ່ງ. ມື້ຄ່ຳໜຶ່ງ. ໂດຍ. ຄັນເວົ້າເປັນວັນທີເດ້ ວັນທີເທົ່າໃດ? ດຽວກໍງ່າຍຈັງຫວະ. ຮະ? ບໍ່ຈື່. ວັນທີອັນ 29. ວັນທີ 29 ເດືອນຊິມານີ້ບໍ່? ແມ່ນ 29 30 ນີ້ຢູ່ໃນບຸນເລີຍ 29 ກັບ 30 ນີ້. ກົງກັບວັນຫຍັງບາດນີ້? ວັນອາທິດ ມື້ຕັ້ງຂອງລູກນະ 29 ນີ້ມື້ອັນ ເຮົາອັນປຸກຕູບປຸກຫຍັງນີ້ ຫໍ່ກະຕົ້ມ. ໂອ້ ວັນເສົາ. ມື້ຕັ້ງກອງບຸນນະເປັນວັນອາທິດ. ໂດຍ. ອາທິດໜ້ານີ້ບໍ່? ມື້ນີ້ວັນທີຫຍັງຊະ? ມື້ນີ້ນະວັນທີຫຍັງຊະ? ບໍ່ນະ ຍັງເຫຼືອ ວັນທີ 22 ມາແຕ່ໃສ 24 25 ລະ. ມື້ນີ້ກໍວັນຈັນເດ້ ມື້ນີ້ວັນຈັນ ອາທິດຊິມາຮອດນີ້ແຫຼະ. ມື້ນີ້ນະວັນທີ 24 ເອົ້າ. ວັນຈັນນີ້ ອາທິດ ວັນອາທິດນະແມ່ນໂລດ. ເປັນໃດວັນທີ 24? ຈັ່ງໃດ? ຮະ? ມາຮອດແລ້ວບໍ່? ຍັງ. ໃຫ້ຊວນບ່າວວຽງເພິ່ນອັນໄປສະຫຼອງວັນທີ 24 ກ່ອນ ເທື່ອເພິ່ນມີເຊີໄພ. ວາງເງິນຈັກຕອກຈັກຫຍັງໄວ້ຫໍ່ກະຕົ້ມຢູ່. ກະກຽມແລ້ວ ນ້ອງໝາຍ. ເຈົ້າມາ ເຮັດໄດ້ຈັ່ງອັນ ໃຫ້ນ້ອງໝາຍ ມີເງິນຈັດງານແທ້ນີ້ນ້ອງໝາຍ. ເຈົ້າຢ່າຟ້າວເມືອເດີ. ຜູ້ໃຫຍ່ເພິ່ນ. ແລ້ວຈັ່ງໃຫ້ນ້ອງໝາຍເພ. ຜູ້ໃຫຍ່ເພິ່ນ. ຈັກໜ້ອຍລາງເທື່ອຂ້ອຍລືມ. ໂອ້ ຜູ້ໃຫຍ່ໃຈດີເພິ່ນ. ໂດຍ. ເພິ່ນຢູ່ປະເທດໃດນະນ້ອງໝາຍ? ອາເມລິກາ. ເພິ່ນເປັນຜູ້ອອກຄ່າໃຊ້ຈ່າຍໃຫ້. ໂດຍ. ໂອ້ ໃຫ້ທາງບ່າວວຽງບໍ່ເປັນສະພານບຸນ? ໂດຍ. ໄປແລ້ວ ດີ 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 ຍິນດີນຳ ສົ່ງແມ່ໄປຜຸດໄປເກີດໄວໆເນາະ. ໂດຍ ໂດຍ ໂດຍ. ເດີ່ນນີ້ກໍເທແລ້ວເນາະ ເທແຕ່ຫຶງປານນັ້ນ ຂ້ອຍຄືບໍ່ເຫັນ. ເທຫຼາຍມື້ແລ້ວ. ໄດ້ລົດມາໃຫ້ນ້ອງອອນິວຂີ່ເນາະ ຄືຊິຄັກເນາະ. ໂດຍ. ລົດຕີນ ເຈົ້າຮູ້ຈັກບໍ່ ລົດຕີນຖີບທາງໜ້ານັ້ນນະ? ບໍ່ເຄີຍມີ. ແຕ່ວ່າອັນນັ້ນເດ້ນ້ອງໝາຍ ງານຂ້າງແນ່ບໍ່ ຫຼືວ່າຈັ່ງໃດນີ້? ບໍ່ໄດ້ມີຕູ້. ບໍ່ໄດ້ມີຕູ້. ໂດຍ. ມີແຕ່ວ່າເຮັດຮອດຍາຄູຍາຊາທຳມະດາ. ໂດຍ. ແຕ່ວ່າເອົາເພິ່ນມາຂຶ້ນນັ່ງເຮືອນຫຍັງສູດລະພໍເນາະ. ໂດຍ. ແລ້ວແນວກິນແນວຢູ່ເດ້ ງົວຄວາຍນີ້ມີບໍ່ ຫຼືວ່າບໍ່ນະ? ເພິ່ນຊື້ເປັນຊີ້ນ. ຊື້ເປັນຊີ້ນເອົາ. ທີ່ບ້ານພວກນະ. ອັນນີ້ແຫຼະເພິ່ນເອີ້ນວ່າໂລກເກົ່າໂລກຊະລາ. ຂ້ອຍລະບໍ່ໄດ້ມາຈອດທາງນີ້ແຕ່ເຫິງແລ້ວ ຈົນບໍ່ຈັກຂ່າວຈັກຄາວເນາະ ຂອງເຮົານີ້. ເປັນໄດບໍ່ວຽງ ອັນກະກຽມພ້ອມເບິດແລ້ວບໍ່ດຽວນີ້? ກະຍັງຢູ່ ແນວໃດຄິດອັນອອກຄິດຊວດກະຊື້ໄປນຳ. ມັນຍັງແບບນັ້ນນະ ແບບວ່າຄິດຊື້ເອົາແນວໃຫຍ່ໆ ແບບແນວໃດເຮົາບໍ່ນັ້ນກະເຮົາກະຫາໝູ່ແກ່ມາໃຫ້ແບບນີ້ນະ. ຄືຂອງບຸນກະມາຊື້ເຮົາກະໃຫ້ບ່າວຈິດເຮົາແກ່ມາເລີຍມື້ເຊົ້າ. ແກ່ຂອງບຸນບໍ່? ແມ່ນ ຫາເພິ່ນ ເພິ່ນຂຶ້ນມາທາງນີ້ ກະຫາເພິ່ນແກ່ຂຶ້ນມາເລີຍ. ເດ້ ຢູ່ເທິງເຮືອນ ຂຶ້ນໄປເບິ່ງໄດ້ໄໝ? ຂອງບຸນໄດ໋. ນີ້ ຂຶ້ນໄດ້ບໍ່? ອັນນີ້ບໍ່ແມ່ນເງິນອັນນ້ອງໝາຍຊິບໍ່ຫາຍຊະບໍ່? ຮະ? ຂຶ້ນໄດ້ບໍ່? ຂຶ້ນໄດ້ ຊິເປັນຫຍັງ? ໄຄຢູ່ ສະຂຶ້ນໄປແລ້ວເທື່ອເງິນໂດລາເປັນຕື້ເປັນຕື້ເດ້ຊະ. ເຫັນໂລດ. ໄປຊະພີ່ນ້ອງ ຂຶ້ນໄປເບິ່ງອັນກອງບຸນກ່ອນ ຈັກເລັກຈັກໜ້ອຍ. ພາເພິ່ນຂຶ້ນໄປເບິ່ງໃຫ້ນ້ອງໄມ້ ໄປນອນເຮືອນເຈົ້າທີ່ອະ. ນັ້ນບໍ່ ຢູ່ໃນບໍ່ນ້ອງໝາຍ ຫຼືວ່າໄດ້ຢູ່ເທິງ ເອົາໄວ້ຢູ່ນອກເລີຍ? ໂດຍ. ເບິ່ງ ຊິຂຶ້ນເບິ່ງນຳນະ. ນ້ອງໝາຍ ເຈົ້າມານອນກັບໃຜເຮືອນນີ້? ກັບນ້ອງນ້ຳ ນ້ອງອໍນິວນີ້ບໍ່? ປາດ ໂຕກອງໃຫຍ່ອີ່ຫຼີນີ້ ມີແຕ່ຂອງໃໝ່ໆເລີຍເນາະ. ໂດຍ. ໂຕນຫ້າງເລີຍບໍ່ນີ້? ເອົ້າ ຂ້ອຍລະລືມເບິ່ງ ເບິ່ງແດ່ ນີ້ນະ ກ້ອງຂ້ອຍມືດຄືຢູ່. ຊ່າງເປັນແທ້ ກໍພໍແລ້ວ. ເຄື່ອງຂອງຍັງຕຽມຄົບແລ້ວເນາະ. ໂອ້ ດີໃຈນຳນ້ອງໝາຍເອີຍ ຂ້ອຍກໍບໍ່ໄດ້ມາຢ້ຽມແຕ່ເຫິງແລ້ວເຮີ້ຍ ແລ້ວບໍ່ຮູ້ຂ່າວວ່າຊິເຮັດບຸນ. ອ້າວ ນ້ອງນ້ຳນອນຢູ່ໃສຊະ? ນອນຢູ່ນອກ. ນອນຢູ່ນອກ. ເຝົ້າກອງບຸນເລີຍເພິ່ນນະ. ບໍ່ ຫາກໍມາເອົາຢານີ້. ກອງບຸນນີ້ຫາກໍມາຮອດເນາະ. ໂດຍ. ອໍ ໂດຍ ໂດຍ. ນອນຢູ່ນີ້ແຕ່ລະຄືນ. ເຝົ້າ ແຈ້ງມາແລ້ວເຝົ້າ ເຝົ້າແມ່ຢູ່ນະ. ເຝົ້າໜ້າຫ້ອງເຈົ້າ. ໂດຍ. ດີ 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 ຈັ່ງບໍ່ຢ້ານເນາະ. ໄປຊະ ລົງ. ນີ້ພີ່ນ້ອງ ນ້ອງໝາຍເພິ່ນຊິເຮັດບຸນຫາແມ່ເພິ່ນ. ເປັນຜູ້ໃຫຍ່ໃຈດີເນາະ ທີ່ເພິ່ນຈັດງານໃຫ້ນີ້ບໍ່ພໍ່? ແມ່ນແລ້ວ. ອໍ ທັງຜູ້ໃຫຍ່ໃຈດີ ທັງພໍ່ແລະແມ່ເພິ່ນແຫຼະ. ທັງເພິ່ນຢູ່ຕ່າງປະເທດເນາະ. ບໍ່ແມ່ນບໍ່ ຜູ້ດຽວກັນກັບອັນເຮັດເຮືອນໃຫ້ນີ້? ບໍ່ຮູ້ເລີຍ. ມານັ່ງ ມານັ່ງທີ່ສຳພາດນີ້. ໂອ້ຍ ອັນນ່ະ ຫັ້ນ ກິນບໍ່ໄດ້ກາເຟ. ຢ່າໄປເຮັດໄດ໋ ເມື່ອກີ້ນະ. ບໍ່ມີ ບໍ່ມີ ນ້ຳແຂງ ເອົານ້ຳແຂງ. ເອົານ້ຳແຂງມານະ ຕົວນັ້ນລະມັນມັກນະ ບໍ່ປູດລະ. ຖືວ່າເກັ່ງໄດ້ກິນນ້ຳແຂງໄດ້ນີ້. ໂອ້ຍ ມັກອີ່ຫຍັງນີ້. ຂ້ອຍຍັງກິນບໍ່ໄດ້ໄດ້ເດ້ນ້ຳແຂງ. ເປັນໃດບ່າວວຽງ? ໂດຍ. ມື້ຈັດງານນີ້ ອັນ ໄດ້ລົ້ມງົວໂຕຄວາຍຢູ່ບໍ່ ເຈົ້າຈັດການນະ? ບໍ່ນະ. ຮະ? ບໍ່ ມີແຕ່ເອົາໝູ ຊື້ໝູນຳບ່າວຈິດ. ອໍ ສະໜັບສະໜູນບ່າວຈິດເລີຍ. ແມ່ນ ສະໜັບສະໜູນບ່າວຈິດເລີຍ. ຊິຊື້ໝູມາ ໝູກັບປາ ຊອຍລາບຊອຍຫຍັງເອົາເນາະ. ກະແມ່ນ ກະລາບແດ່ ແກງແດ່ຫັ້ນແຫຼະ. ນ້ຳແຂງບໍ່ ໃຊ້ເບິດໄດ້ກິນນີ້ນະ. ສຸດຍອດອີ່ຫຼີນີ້. ຂ້ອຍລະບໍ່ຮູ້ຂ່າວ ຮູ້ຂ່າວວ່າຕັກບາດຢາດນ້ຳທຳມະດາໄດ໋ ຂ້ອຍເຫັນໃນຄລິບ ວ່າຊື້ນ້ຳຕຽມມາໃສ່ບາດບໍ່ວະ. ຂ້ອຍກໍ ທັນໄດ້ຮອດ ທັນໄດ້ຮອດໝູ່ຄູ່ ທັນໄດ້ຮອດທີມງານ. ແມ່ນ ກະວ່າໃຫ້ມັນອັນນັ້ນກ່ອນ. ມັນໃກ້ຈັ້ນຈໍ້ແລ້ວໄດ໋ນີ້ເນາະ. ອີກ ວັນທີ 29 ຂ້ອຍຈະເວົ້າ. ແມ່ນໆ ວັນນີ້ 24 25 26 27 28 29 ອີກ 4-5 ມື້. ແມ່ນ 4-5 ມື້ ເນາະ. ໄປກິນເຂົ້ານຳແມ່ ໄປກິນເຂົ້ານຳແມ່ພຸ້ນ. ນັ້ນເດ້ ເຂົາເປີດເພງເຮັດຫຍັງຊັ້ນນະ? ບຸນ ບຸນອີກບໍ່ ນັ້ນກໍໄດ້. ແຈກ ມັນຊິບ່ອນ ໃກ້ແລ້ວບໍ່ບອດເດ້ ເພາະວ່າມື້ນີ້ກໍນັ້ນ ເພາະວ່າເຮົາກໍ ຂ້ອຍກໍເລີ່ມແບບວ່າຊື້ເຄື່ອງແບບຕຽມໄປ. ໂອ້ຍ ເຫັນນ້ຳແຂງບໍ່ໄດ້ ໄປເບິ່ງລຸງຊິດູດອັນນີ້ອັນເບິດກະ ນ້ຳແຂງຢູ່ໃນນ້ຳແຂງ. ຄືບໍ່ໃຫ້ຄົນນ້ອຍ ນີ້ ເອົາມາຫິ້ວເອົາ ມາຫິ້ວເອົາ. ຫວງຮອດຄົນນ້ອຍບໍ່ດຽວນີ້? ບໍ່ ກາເຟຂ້ອຍບໍ່ຢາກໃຫ້ລາວກິນ. ອັນນີ້ ລຸງດູດເບິດ. ມັນຢາກໄດ້ນ້ຳແຂງຮະ. ເປັນໄດຊະພໍ່ນ້ອງໝາຍເຈົ້າ? ເລີ່ມອັນຢາກິນອີກແລ້ວລາວ. ບໍ່ໄດ້ກິນແລ້ວ. ຢາແລ້ວບັດນີ້ເນາະ. ຢາແລ້ວ ລາວສັນຍາກັບຂ້ອຍໄດ້ ຂ້ອຍຈັ່ງເຮັດກອງບຸນໃຫ້ລາວ ໃຫ້ເມຍລາວນີ້. ແມ່ນບໍ່? ອາການສາຫັດຢູ່ນີ້. ເປັນຫຍັງອາການສາຫັດ? ເປັນບວມນຳກິນເຫຼົ້ານີ້ບໍ່? ຈັກແລ້ວ ບໍ່ຈັກເຫດການ. ກິນກໍກິນ ເຮົາກໍກິນ ກິນໄປຫຼາຍ. ມັນຈະຂຶ້ນ. ຂ້ອຍລະເຫັນໃນຄລິບ ເອົ້າ ວ່າຄືເປັນແນວນີ້ຫວາ ພໍ່ນ້ອງໝາຍ ຄືວ່າ ເປັນຫຍັງ? ນັ້ນວ່າຢາຄັກ. ຊ່ວງນັ້ນໄປກິນເບຍນຳເຂົາ ເພາະວ່າດອງເອື້ອຍນ້ອງໂຕເອງ. ມັນລະລຶ້ງເລີຍບໍ່? ກິນ ມັນດອງມັນຕິດຕໍ່ກັນໄປເລີຍ ສອງສາມງານ. ມັນແບບວ່າຄັນເຫຼົ້າເຂົ້າປາກແລ້ວມັນສະຕິລືມນະເນາະ ຮ້າຍພານໄປເບິດ. ຫົວລາວກໍໄດ້. ໂອ້ ສອງສາມຄືນບໍ່ໄດ້ນອນ. ພັງຊິຖາມນີ້ນ້ອງອໍນິວ ຢາກໄດ້ບໍ່ລົດຕີນດຽວ? ຕີນດຽວ ຄືເຫັນຢູ່. ຂ້ອຍຊື້ເຂົ້າມາໃຫ້ ຢາກໄດ້ບໍ່? ຮະ? ລົດຕີນດຽວ ບໍ່ຈັກຊ້ຳລົດຕີນດຽວ. ເໝາະສະເພາະຂ້ອຍ ເພິ່ນເຫັນເດີ່ນເຮືອນນີ້ແລ້ວແລ້ວເນາະ. ແຈ້ງບອກ FC ແດ່ເດີ ໃນຄລິບເຈົ້າກໍເດີ ວ່າເພິ່ນເຮັດບຸນນັ້ນເດີ ລາງເທື່ອວ່າເພິ່ນຢາກ ໂມນຳບໍ່? ໂມນຳ ຊື້ນ້ຳຊື້ໃນມີຫຍັງຫັ້ນແຫຼະ. ເອົ້າ ແຈ້ງເລີຍຊະ ໃຫ້ບ່າວວຽງແຈ້ງໃຫ້. ເອົ້າ ແຈ້ງໃຫ້ແດ່. ກໍແຈ້ງບອກ FC ອັນຂອງບ່າວບອດເນາະ ພີ່ນ້ອງເນາະ ກໍວ່າຊິເຮັດບຸນແຈກເຂົ້າຫາແມ່ນ້ອງໝາຍ ມື້ວັນທີ 29 30 ມື້ວັນທີ 29 ນີ້ມື້ປຸກຕູບ ຫໍ່ເຂົ້າຕົ້ມ ວັນທີ 30 ນີ້ເປັນມື້ໂຮມ 31 ມື້ຕັກບາດ. ລາງເທື່ອ FC ເຈົ້າຢາກມີສ່ວນແບບປະກອບສ່ວນວ່າຊັ້ນຊະ ຢາກເຮັດ ໂດຍ ທຳບຸນນຳເນາະ ຊື້ນ້ຳຊື້ໃນ ຫຼືວ່າແນວນັ້ນແນວນີ້ ຫຼາຍຄົນແບບວ່າຢາກຊ່ວຍກັນຫັ້ນນະ. ຊ່ວຍກັນຄົນລະ ແມ່ນ ຄົນລະເລັກຄົນລະນ້ອຍ ເພາະວ່າເຮັດບຸນນີ້ມັນຊິ ສ່ຳເປັນງານນີ້ສ່ຳສາມມື້ພຸ້ນນະ ບໍ່ ບໍ່ ສະເພາະເຮົາ ເວົ້າງ່າຍໆຊະ ກຳລວມທັງຄອບຄົວເພິ່ນເອງກໍຊິຕົກຢູ່ຫ້າມື້ ມັນບໍ່ຄືບ້ານເຮົາໄດ້ທາງນີ້ເຮັດ ມື້ປຸກຕູບເນາະ ແລະມື້ແທ້ນີ້ ມື້ຕັກບາດນີ້ ບັດນີ້ຫຼັງຈາກຕັກບາດແລ້ວນີ້ ຊິລົງໄປຕັກ ຄອບຄົວເພິ່ນຊິລົງໄປຕັກຢູ່ວັດອີກສອງມື້ ເປັນຫ້າມື້ເພິ່ນວ່າ. ເພິ່ນວ່າຜູ້ຍິງນະສອງມື້ ຖ້າຜູ້ຊາຍນະສາມມື້. ເພິ່ນເວົ້າກັນນະ ທາງນີ້ນະ ບ້ານນີ້ເດ້. ແມ່ນ ເຮົາທາງບ້ານເຮົາບັດຄືວ່າຈົບນຳເພື່ອນນີ້ແມ່ນແລ້ວ ບ້ານເຮົາ. ໂຢ ກໍແຊມນັ້ນແຫຼ້ວ ປົກກະຕິມັນເນາະ. ແມ່ນ ນັ້ນແຫຼະພີ່ນ້ອງເນາະ ກໍແຈ້ງໃຫ້ FC ເພິ່ນຮູ້ເລີຍພີ່ນ້ອງເນາະ ລາງເທື່ອຜູ້ຫຼັກຜູ້ໃຫຍ່ຢາກ ກໍຄືເວົ້າສະຫຼຸບໄດ້ງ່າຍເນາະ ມື້ນີ້ນະວັນທີ 24 ໂດຍ ຄັນເວົ້າພາສາໄທກໍ 24 ແມ່ນ ເນາະ. ແມ່ນ 25 26 27 28 29 30 ຫ້ວຍ ຍັງແປດມື້ພຸ້ນຕົວະນີ້. ອໍ ມັນ ໂຕນັ້ນນະ ເຮົາບໍ່ໄດ້ໄລ່ນະ ໂຕນັ້ນນະ ໄລ່ຄ່ຳ ແບບໄລ່ໂຕອັນນັ້ນໄປເລີຍ. ຮະ? ອັນໂຕວ່າມື້ແທ້ມັນ ເຮົາ ແນວເຮົາເລີ່ມກໍແຕ່ມື້ວັນທີອັນ ອີຫຍັງ ຂ້ອຍເວົ້ານີ້ ວັນທີ 29 ນີ້ 28 29 ນີ້ ແບບວ່າຄືວ່າ ຈຳຕຽມນະ ຈັດນະ. ນະ ມື້ຕັ້ງກອງບຸນນະ ມື້ໃດກັນແທ້? ວ່າ 30 ມັນໄດ້ວັນສອງຄ່ຳເດ້ ມື້ຕັ້ງກອງບຸນ 30 ບໍ່ ເຈົ້າໄລ່ເບິ່ງ. ຈັກແລ້ວ ຂ້ອຍແຮງບໍ່ຈັກແລ້ວ. ວ່ານັ້ນແຫຼະ ສາມຄ່ຳ ສອງຄ່ຳ ເວົ້າ ຈົນຂ້ອຍບໍ່ເຂົ້າໃຈ. ສາມຄ່ຳນະ ມັນເລີກກໍໄດ້ ສາມຄ່ຳນະເນາະ ພໍ່ລົງໄມ້ເນາະ. ມື້ເລີກກໍໄດ້ນະ ສອງຄ່ຳ ມື້ໂຮມ ມື້ໂຮມສອງຄ່ຳ ມື້ໂຮມນະ ມື້ສອງຄ່ຳ. ມານີ້ຕີເປັນຄ່ຳໄດ້ຈັກຄ່ຳມານີ້? 11 ຄ່ຳ 11 ຄ່ຳ. 11 ແລ້ວກໍ ວັນທີເທົ່າໃດຊະ? ມັນນັບ 15 ຫຼື 14 ຊະ? 15 11 ຄ່ຳ ວັນທີ 24 ບໍ່ ມື້ນີ້ເຈົ້າບອນ? 24 24 11 ນັບ 15 ເດືອນນີ້ 25 12 26 13 27 14 28 15 15 ຄ່ຳໜຶ່ງນີ້ 29 ນີ້ 30 ນີ້ ສອງຄ່ຳນີ້. ມືໄປຈົກຫຍັງ ບ່າວວຽງນະ ຈົກຫູບໍ່? ມືຂ້ອຍດຽວນີ້ ຊ່ວງນີ້ແບບ ມືເບິດເງິນຫັ້ນນະ. ນິໄສ ມືເລີ່ມ ມືເພາະໄດ້ດຽວນີ້ ມືເບິດເງິນ. ມືລູບລອກ ແມ່ນ ໄປຫາກົບຫາຂຽດບໍ່ ຄູ່ມື້ນີ້ຮະ? ມັນຫາກເພາະໄປແລ້ວ ຄົນບໍ່ມີເງິນນະ. ໂອ້ຍ ແມ່ນ ເວົ້າໄປແບບນັ້ນນະ. ເພາະວ່າ ໂອ້ ແບບນີ້ຄົນ ເພຄັນຄົນບໍ່ມີເງິນເລັບຍາວເດ້ພຸ້ນນະ. ເອີ ຄົນເບິດເງິນນີ້ມືກໍລອກແລກໄປ ຂ້ອຍວ່າ. ໂອ້ຍ ບໍ່ໄດ້ ຂ້ອຍວ່າຊິໄປນັ່ງລົງຄລິບໄດ້ອັນນີ້ນະ. ນັ່ງຢູ່ໃສນະ? ເຮືອນນ້ອງຈ້ອຍນີ້ນະ ມັນມີສັນຍານນະ. ລົງໄດ້ບໍ່ຢູ່ນີ້? ໄດ້ກໍຢາກຊ້າແດ່ນະ. ໃຫ້ຂ້ອຍວ່າຈະໄປນັ່ງລົງຄລິບກ່ອນນະ ເຈົ້າໄປນັ່ງຫຼິ້ນນຳຂ້ອຍກໍໄດ້. ໂອເຄ ໂອເຄ ໄປ ໄປ ຊັ້ນແລ້ວຂ້ອຍໄປນັ່ງລົງຄລິບນຳເດີ. ສະບາຍດີ. ສະບາຍດີ. ເອົາ ພີ່ນ້ອງເອີຍ ກໍສະຫຼຸບໄດ້ເລີຍ ກົງກັບວັນທີ 30 ເດີ ມື້ຕັ້ງກອງບຸນ ພີ່ນ້ອງເອີຍ ເຮັດຫາແມ່ນ້ອງໝາຍກໍໄດ້. ຖ້າເກີດວ່າ FC ທ່ານໃດເນາະ ຢາກມີສ່ວນຮ່ວມ ຫຼືວ່າຈັ່ງໃດກໍ ທາງເຮົາກໍຍິນດີເປັນສະພານບຸນໃຫ້ເດີພີ່ນ້ອງເນາະ ຜູ້ລະເລັກລະນ້ອຍ ຊື້ນ້ຳຊື້ໃນ ຫຼືວ່າແມ່ນຫຍັງກໍແລ້ວແຕ່ຈິດໃຈສັດທາພີ່ນ້ອງເອີຍ. ຄລິບນີ້ກໍຊິບໍ່ຂໍຖ່າຍຍືດຍາວເດີພີ່ນ້ອງເອີຍ ມັນຮ້ອນແດດແລ້ວນີ້ ຊິໄດ້ຈົບຄລິບລົງໄປອັບລົງແລ້ວພີ່ນ້ອງເອີຍ. ບ່າວວຽງລາວຖ່າຍຢູ່ເຮືອນນ້ອງຈ້ອຍພຸ້ນເດ້ ນັ່ງສາກແບັດຢູ່ເນາະ ພີ່ນ້ອງ. ເຮົາກໍບໍ່ໄດ້ເຂົ້າມາທາງນີ້ຫຼາຍມື້ຫຼາຍເວັນ ຈົນບໍ່ຮູ້ຂ່າວຮູ້ຄາວນຳໝູ່ ຫາກໍດີໄຂ້ ຂ້ອຍກໍໄດ້ພີ່ນ້ອງເອີຍ ດີໄຂ້ກໍເລີຍມາຢ້ຽມທ່ານໝໍ ກໍເລີຍເຂົ້າມາແວ່ມາເບິ່ງຢາມນ້ອງໝາຍເລີຍພີ່ນ້ອງເອີຍ. ເຫັນເພິ່ນ ບ່າວວຽງລົງຄລິບວ່າເຮັດຫຍັງເຮັດຫຍັງ ແມ່ນເພິ່ນຊິເຮັດບຸນນີ້ພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍເນາະ ຈັ່ງໃດຕາມນັ້ນລະ. ນີ້ ທາງນີ້ກໍໄດ້ ຫ້ອງນ້ຳເພິ່ນກໍນ້ອງເທວະລາດເດ້ ໄປທາງໃດ? ບໍ່ ຮະ? ນອນຍັງບໍ່ຕື່ນ ນອນຍັງບໍ່ຕື່ນຢູ່. ປາດໂທ້ ຄືຂະຫຍັນແທ້. ນັ້ນແຫຼະພະເອກຕົວຈິງ ນ້ອງກະທິງແດງ. ເອົາມ່ວງເນາະນ້ອງນ້ຳ ແດດບັດນີ້ ໝາກພິກບໍ່ທັນຂົ້ວ ຕຳແຈ່ວຄຸຍ ຈັກວ່າຊິຄັກກວ່າຮອດອັນ ດຶງຫູກັນພຸ້ນນະມາ.